ສະບາຍດີເນາະ ມາຕໍ່ກັນເລີຍ. ຍິນດີຕ້ອນຮັບສູ່ວິດີໂອທີສາມ. ວິດີໂອທີໜຶ່ງແມ່ນຕິດຕັ້ງລາຣາເວວເນາະ ແລ້ວວິດີໂອທີສອງເຮົາມາແຍກໄຟລ໌ເວັບ ແລ້ວກໍໄດ້ປະມານນີ້ມາລະ. ແລ້ວວິດີໂອນີ້ເນາະ ເຮົາຈະມາ ບໍ່ຮູ້ຊິໄດ້ຂຽນບໍ່ ລອງເບິ່ງວ່າຊິຮອດໃສເນາະ ລອງເບິ່ງ. ບໍ່ຢາກໃຫ້ວິດີໂອມັນຍາວຫຼາຍເນາະ ເກີນກວ່າ 30 ນາທີ ໜ້າລຳຄານ. ຫຼັງຈາກທຸກຄົນມາຮອດໜ້ານີ້ແລ້ວເນາະ ຖ້າໃຜຍັງບໍ່ໄດ້ເຮັດວິດີໂອທີໜຶ່ງທີສອງ ກໍກັບໄປກ່ອນເດີ ດຽວບໍ່ເຂົ້າໃຈ. ໃຜທີ່ເຮັດວິດີໂອທີໜຶ່ງທີສອງມາແລ້ວ ມາວິດີໂອນີ້ກໍໂອເຄ ເຮົາມາຕໍ່ກັນເລີຍ. ເຂົ້າມາຊັບລາມເຮົາຄືເກົ່າເນາະ ຈະມາອະທິບາຍໜ້ອຍໜຶ່ງ. ຢູ່ລຸ່ມນີ້ເຮົາຈະເຫັນໄຟລ໌ .env ເນາະ ຕົວນີ້ເປັນພາກສ່ວນໄວ້ຕິດຕໍ່ກັບຖານຂໍ້ມູນຕ່າງໆເນາະ. ຖ້າເຮົາຢາກຂຽນ insert ຂໍ້ມູນຕ່າງໆ ເຮົາກໍຕ້ອງມາໃສ່ນີ້ແຫຼະເນາະ. ຕົວນີ້ຈະຄອນຟິກໄວ້ເລີຍເນາະ. ທຸກຄົນມີແຊມເນາະ ເຂົ້າໄປແຊມ ແລ້ວເປີດແຊມຂຶ້ນມາເລີຍ ເປີດແຊມເນາະ. ມັນສະຕັອບຢູ່ເນາະຕອນນີ້ນະ. ດຽວ ສົມມຸດວ່າເຮົາເຂົ້າມາ ເຮົາມາເປີດໄວ້ ເຮົາມາສະຕາດໄວ້ສອງໂຕເນາະ ໂຕ Apache ນີ້ກັບໂຕ MySQL ເນາະ ເປີດໄວ້. ໂອເຄ ເປີດໄວ້ແລ້ວກໍກົດອອກໄດ້ເລີຍ ເພາະເຮົາຈະເຂົ້າໄປໃສ່ໃນຖານຂໍ້ມູນ ເຮົາໄປໃສ່ຖານຂໍ້ມູນເນາະ. ຖ້າໃຜບໍ່ເຫັນແຊມຢູ່ນີ້ ກໍກົດໄຟລ໌ວິນໂດ ແລ້ວພິມຄຳວ່າແຊມ ເດ້ ມັນຈະຂຶ້ນມາເນາະ ກົດເຂົ້າໄປເລີຍ. ແຕ່ຕ້ອງໄດ້ລົງກ່ອນເດ້ ບໍ່ລົງບໍ່ເຫັນເດ້. ບາດນີ້ຢາກເຂົ້າໄປທີ່ຖານຂໍ້ມູນເນາະ ໃຫ້ພິມຄຳວ່າ localhost localhost ແລ້ວກະສະແລັດເນາະ phpMyAdmin phpMyAdmin ຈັ່ງຊີ້ ແລ້ວກະເອັນເຕີໄປ. ບາດນີ້ ຖ້າຂອງໃຜໄດ້ໃສ່ລະຫັດຜ່ານໄວ້ ມັນຈະຖາມຊີ້ເນາະ ແຕ່ຖ້າໃຜບໍ່ໄດ້ໃສ່ ມັນຈະເຂົ້າໄປເລີຍ. ອັນນີ້ໄດ້ໃສ່ເນາະ ກໍເລີຍໂອເຄ ບໍ່ເປັນຫຍັງ ໃສ່ໄປ. ມາລະ ມາລະ ມາລະ. ເຮົາຈະມາສ້າງດາຕາເບສໃໝ່ເນາະ ຊື່ວ່າເວັບ ໃສ່ຊື່ວ່າລາຣາເວວເດີ. ໂອເຄ ລາຣາເວວຊະ ລາຣາເວວ ແລ້ວໃຫ້ມາເລືອກເອົາຢູ່ນີ້ ເລືອກຕົວນີ້ໃຫ້ເປັນໂຕ UTF-8 MBC ເນາະ Unicode CI. ຕົວນີ້ຍ້ອນວ່າຫຍັງຈຶ່ງເອົາຕົວນີ້? ຍ້ອນວ່າເວົ້າເລື່ອງຟອນເນາະ ຕ່າງໆ ມັນຊັບພອດຟອນ Unicode ແລ້ວກະທັງອີໂມຈິຕ່າງໆ ສາມາດໃຊ້ໄດ້ເນາະ. ນັ້ນລະ ໃຜມີເວລາກໍໄປສຶກສາຕື່ມ. ຄຣີເອດເລີຍ ຄຣີເອດແລ້ວຈະມາເຫັນດາຕາເບສເຮົາຊື່ວ່າລາຣາເວວຢູ່ນີ້ເນາະ. ຈື່ຊື່ມັນໄດ້ ເຮົາຈະໄດ້ເອົາໄປໃຊ້ໄດ້ລາຣາເວວ. ມາກັບມາແຊມຄືເກົ່າ ເຮົາບໍ່ຕ້ອງເຮັດຫຍັງເນາະ ເຮົາບໍ່ໄດ້ສ້າງຄໍລັມ ບໍ່ໄດ້ສ້າງຫຍັງ ບໍ່ໄດ້ສ້າງເທເບິນໃຫ້ມັນດອກ. ເຮົາຈະມາສ້າງຢູ່ແຊມ ຢູ່ຊັບລາມພີ້ເນາະ. ບາດນີ້ເຂົ້າມາໄຟລ໌ .env ເນາະ ຈະສັງເກດເຫັນບໍ່ ມັນວ່າດາຕາເບສນີ້ ດາຕາເບສນີ້ເຮົາຊື່ຫຍັງ? ດາຕາເບສເຮົາຊື່ລາຣາເວວ ຕອນເມື່ອກີ້ນີ້ ໂທດ ໂທດ ເຮົາສ້າງເມື່ອກີ້ຊື່ວ່າລາຣາເວວເນາະ. ແລະ ຢູເຊີເນມຕົວນີ້ນີ້ຈະເປັນຮູດ ຄິດວ່າຂອງທຸກຄົນໜ້າຈະເປັນຮູດ ແລ້ວແຕ່ທຸກຄົນຕັ້ງໄວ້ເດີ. ປົກກະຕິແລ້ວມັນຈະເປັນຮູດເນາະ. ລະຫັດຜ່ານນີ້ປົກກະຕິແລ້ວມັນຈະບໍ່ມີ ຈະບໍ່ມີເນາະ. ຈະເປັນຄ່າວ່າງໄວ້ຈັ່ງຊີ້. ໃນກໍລະນີຂອງຜູ້ໃດມີກໍໃສ່ໄປເນາະ ຄືຂອງຂ້າພະເຈົ້າເມື່ອກີ້ມີ ຂ້າພະເຈົ້າກໍໃສ່ໄປເມື່ອກີ້ເນາະ. ຖືວ່າສ່ຳນີ້ຖືວ່າສຳເລັດແລ້ວເນາະ. ຕ້ອງຕິດຕັ້ງໃຫ້ມັນຖືກຕົວນີ້ນະ ຖ້າບໍ່ໃສ່ໃຫ້ມັນຖືກ ສະແດງເວລາເຮົາຣັນມັນຈະເອີເຣີ. ຕໍ່ໄປ ຫຼັງຈາກເຮົາຕັ້ງຕົວນີ້ແລ້ວເບິດແລ້ວເນາະ ຖ້າໃຜບໍ່ມີພາສເວີດກໍບໍ່ໃສ່ເດີ ປະໄວ້ຈັ່ງຊີ້ເລີຍ ບໍ່ໃສ່ຫຍັງເລີຍ. ຂໍໂທດເນາະ ແລ້ວເຈັບຄໍ ທີ່ຈິງມື້ວານນີ້ສອນ ລາວບໍ່ໄດ້ໃສ່ໄມ ເລີຍເຈັບຄໍແຮງ. ໂອເຄ ຫຼັງຈາກຕັ້ງຕົວນີ້ແລ້ວ ເຮົາຈະໄປສັງເກດເບິ່ງເວັບນີ້ເນາະ. ເຮົາຍັງບໍ່ມີໜ້າອິນເສີດຂໍ້ມູນເລີຍແມ່ນບໍ່? ເຮົາຈະໄປສ້າງໜ້າເວັບມາອີກໜ້າໜຶ່ງ ເພື່ອໃຫ້ເປັນໜ້າອິນເສີດຂໍ້ມູນຂອງເຮົາເນາະ. ໂອເຄ ເຮົາມາເລີ່ມກັນເລີຍ. ໂຕໄຟລ໌ເວັບທີ່ດາວໂຫຼດມາເນາະ ຖ້າໃຜບໍ່ມີໃຫ້ເບິ່ງຢູ່ດີສະຄຣິບຊັນຢູ່ລຸ່ມເດີ. ອັນໂຕໄຟລ໌ພວກນີ້ນີ້ເຮົາດາວໂຫຼດມາ ເຮົາຈະມາໃຊ້ ຂໍອະທິບາຍໜ້ອຍໜຶ່ງກ່ອນ. ເວັບເນາະ ປົກກະຕິເນາະ ມັນຈະມີສອງຝັ່ງ ຝັ່ງທີ່ເປັນເບື້ອງໜ້າ ທີ່ເຮົາເຫັນຢູ່ນີ້ແຫຼະ ເຫັນຂໍ້ມູນຢູ່ນີ້ນີ້ ກັບຝັ່ງທີ່ເປັນຫຼັງບ້ານ ເຂົາເຈົ້າເອີ້ນນະ ຫຼັງບ້ານວ່າ ບ່ອນທີ່ເຮົາຕື່ມຂໍ້ມູນຕ່າງໆ ເຂົາເອີ້ນແອັດມິນແພນເນວ ພວກໜ້າຕາຄວບຄຸມຕ່າງໆເນາະ. ຖ້າທຽບກັບເຟສບຸກກໍຈະປະມານວ່າ ໜ້າໂປຣໄຟລ໌ເຮົາທີ່ເຮົາເຂົ້າໄປ ເຮົາເປັນເຈົ້າຂອງ ເຮົາຈະເຫັນແນວໜຶ່ງ ແລ້ວຄົນທົ່ວໄປເຂົ້າໄປມັນຈະເຫັນແນວໜຶ່ງຊີ້ນະ. ເຮົາເປັນບ່ອນທີ່ເຮົາໄວ້ໂພສຂໍ້ມູນຕ່າງໆນະ. ອັນນີ້ຄືກັນ ເວັບຄືກັນ ມັນກໍຈະມີປະມານນັ້ນເນາະ. ເຮົາຕ້ອງເຮັດໜ້າໂພສ ຖ້າເຮົາບໍ່ເຮັດໜ້າໂພສຂໍ້ມູນ ເຮົາກໍຈະບໍ່ໄດ້ໂພສຫຍັງລົງໄປເນາະ. ໃຫ້ດາວໂຫຼດມາ ໄຟລ໌ນີ້ຈະຊື່ໄຟລ໌ແອດມິນເນາະ. ໃຫ້ຄລິກຂວາໃສ່ມັນແລ້ວ Open with Sublime ຫຼື Editor ຕົວອື່ນກໍໄດ້. ເຮົາຈະໄປສ້າງໄຟລ໌ໃໝ່ເນາະ ແລ້ວ copy ຕົວນີ້ໄປໃສ່. ເຮົາບໍ່ໄດ້ມາສອນ HTML ເດີ ມື້ນີ້ກໍເລີຍບໍ່ໄດ້ອະທິບາຍຫຍັງຫຼາຍ. ໃຫ້ເຂົ້າມາທີ່ Resources ແລ້ວເຂົ້າມາທີ່ View ແລ້ວເຂົ້າມາທີ່ Common ແລ້ວໃຫ້ສ້າງໄຟລ໌ໃໝ່ Ctrl Save ໄປເນາະ ຊື່ວ່າ admin.blade.php. ໂອເຄ ຫຼັງຈາກເຂົ້າມານີ້ແລ້ວ ເຮົາມາ copy ເອົາຕົວໄຟລ໌ແອດມິນທີ່ເຮົາເປີດມາເມື່ອກີ້ນີ້ Ctrl A ເລີຍເນາະ Ctrl X ໄປເລີຍກໍໄດ້ Ctrl C ກໍໄດ້ ມາວາງໄວ້ແອດມິນນີ້. ໂອເຄ ວາງໄວ້ນີ້ ແລ້ວເຮົາຢາກເຂົ້າມາຫາໄຟລ໌ແອດມິນນີ້ ເຮົາຕ້ອງເຮັດຈັ່ງໃດນີ້? ຕ້ອງມີຫຍັງແດ່? ຕ້ອງມີ route ກ່ອນຕົວະ ມີ route ແລ້ວກໍມີຟັງຊັນຕົວະ. ແຕ່ກ່ອນອື່ນແມ່ນໃຫ້ທຸກຄົນຈື່ໄວ້ວ່າເຮົາຕ້ອງ extend ຈາກ main ມາກ່ອນ. ເຮົາຢາກໄດ້ layout ແບບເກົ່າເດ້ ເຮົາຢາກໄດ້ header ຢາກໄດ້ຫຍັງຄືເກົ່າ ແຕ່ເຮົາບໍ່ຢາກໄດ້ທີ່ສ່ວນທາງກາງນີ້ ເຮົາຢາກໄດ້ແນວໃໝ່. ໂອເຄ ເຮົາກໍ as extends common ຄືເກົ່າເນາະ dot main ນີ້ມາຢູ່ common ນີ້ ແລ້ວກໍຢູ່ main ນີ້ເນາະ. ໂອເຄ ແລ້ວກໍ add ທຸກໜ້າຈະຕ້ອງເຮັດຈັ່ງຊີ້ເນາະ ເພາະວ່າເຮົາຢາກໄດ້ໃຊ້ຕົວເກົ່າມາເຮັດເດ້ ຢາກໄດ້ header ພວກ footer ຫຍັງເດ້ common section ຫວາ section content ເນາະ ຂໍໂທດ section content ແລ້ວລົງມາລຸ່ມນີ້ ລຸ່ມສຸດເນາະ add end section. ໂອເຄ Ctrl Save ໄປ. ບາດນີ້ເຮົາຈະມາສ້າງ route ໃຫ້ມັນ ເຮົາຈະເຂົ້າຫາມັນບໍ່ໄດ້ເລີຍ ຖ້າເຮົາບໍ່ສ້າງ route ໃຫ້ມັນນະ. ບອກແລ້ວເນາະວ່າ route ເປັນເສັ້ນທາງການໄປຂອງມັນ. ເຂົ້າມາ route ແລ້ວກໍເວັບ ຢາກໄວນິດໜຶ່ງເນາະ ໄວ ເລີ່ມໄວແລ່ນ. ໂອເຄ route ໂທດ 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 ສອງຈ້ຳ get ຄືເກົ່າເນາະ ແລ້ວ slash admin ໄດ້ບາດນີ້ນະ. ເຮົາຢາກໄປໜ້າແອດມິນເດ້ slash admin ຖ້າບໍ່ slash admin ມັນບໍ່ໄປ. ເຂົ້າມາ controller ເຮົາຄືເກົ່າ web controller add function ເຮົາຈະໃສ່ຫຍັງ function ຂໍໃສ່ admin ຊະ admin ກໍໄດ້ ເພື່ອມັນຈື່ງ່າຍ. ແລ້ວຊື່ຂອງມັນເດ້ name ໃສ່ admin dollar ກໍໄດ້ ບໍ່ເປັນຫຍັງ. ໃຜຢາກໃສ່ dot ກໍໄດ້ເດີ admin dot home ບໍ ແມ່ນຫຍັງຕ່າງ ແລ້ວແຕ່ ແຕ່ວ່າເວລາເອົາໄປໃຊ້ກໍຈື່ ເຮົາຈະເອົາຊື່ມັນນີ້ແຫຼະໄປໃຊ້. ອັນນີ້ໃສ່ ກໍລະນີນີ້ຈະໃສ່ admin ເນາະ. ເດ້ ຫຼັງຈາກສ້າງຟັງຊັນແລ້ວ ຕົວນີ້ເຮົາຕ້ອງໄປສ້າງຟັງຊັນ admin ໃຫ້ມັນເນາະ. ຫຼັງຈາກສ້າງ route ແລ້ວ ຟັງຊັນຈະມີຊື່ວ່າ admin ເນາະ. ເຂົ້າມາ app ເຂົ້າມາ controller ເຂົ້າມາ HTTP ກ່ອນເນາະ ແລ້ວມາ controller ຢູ່ນີ້ ແລ້ວມາ web controller ຂອງເຮົາ. ຕໍ່ຈາກຕົວນີ້ ຕໍ່ຈາກຕົວນີ້ເນາະ public function ສັງເກດເບິ່ງ ມັນສຸດຢູ່ບ່ອນນີ້ນີ້ ເຮົາກໍ enter ລົງມາ public function admin ແມ່ນບໍ່ ເຮົາເວົ້າເມື່ອກີ້ນີ້. ແລ້ວກໍ return view ຄືເກົ່າ return view ຕົວໃດ admin ຕົວບາດນີ້ ຕ້ອງໄດ້ admin ເນາະ. ເຮົາຈະເຂົ້າໄປໜ້າ admin ເດ້ ມັນຢູ່ໂຟນເດີ common ແລ້ວຊື່ໄຟລ໌ວ່າ admin. ໂອເຄ ຕຽມຈຸດໄວ້ ເຮົາມາ refresh ເບິ່ງວ່າມັນຈະມາບໍ່. ໂອເຄ ເຮົາ slash admin ແມ່ນບໍ່ ເມື່ອກີ້ນີ້ ເບິ່ງ route ໃໝ່ ເຮົາວ່າເຮົາ slash admin ນີ້ ຕົວນີ້ນີ້ແຫຼະ ບ່ອນນີ້ແຫຼະ ເຮົາຈະ slash ເຮົາ slash admin ຕຶບ ເດ ມາລະ ມາລະ ໜ້າ admin ມາລະ Welcome to admin panel ວ່າຊັ້ນເດ. ອັນນີ້ພວກເປັນ table ເນາະ ບໍ່ທັນມີຂໍ້ມູນ ມັນເລີຍຂີ້ຮ້າຍແນວນີ້ ບໍ່ຕ້ອງຕົກໃຈ ຢ່າມັນ. ເຮົາຈະມາສ້າງຢູ່ນີ້ເນາະ ເຮົາບໍ່ຢາກ slash ຢູ່ນີ້ ເຮົາຢາກກົດເອົາຢູ່ນີ້ເນາະ ບ່ອນບລັອກນີ້ເນາະ. ເຮົາມາເຮັດໃຫ້ມັນກົດ ກົດແລ້ວໃຫ້ມາໜ້ານີ້ເນາະ. ມາເບິ່ງວ່າຈະກົດຈັ່ງໃດ ເຮົາໃສ່ route ເນາະ ໃສ່ route ຫັ້ນແຫຼະ. ໄຟລ໌ header ນີ້ຢູ່ໃສພວກເຈົ້າ? ອັນນີ້ nav ນີ້ເນາະ nav bar ເຮົາມາໄຟລ໌ nav bar ເລີຍ ມັນງ່າຍກວ່ານີ້ແຫຼະ. ເຮົາໄປປ່ຽນຢູ່ບ່ອນດຽວແລ້ວເລີຍ. ເຂົ້າມາ resource ແລ້ວກໍ view ແລ້ວກໍ partial ແລ້ວກໍ nav bar ນີ້ເດ້ nav bar home ແລ້ວກໍມີບລັອກເນາະ. ອັນໝ່ອງ wrap ໝ່ອງນີ້ນີ້ໃຫ້ລົບຖິ້ມເນາະ ພວກນີ້ເນາະ ເອົາບໍ່ໃສ່ ລົບຖິ້ມເບິດເລີຍພວກນີ້ ຕົວເກົ່າເນາະ. ບາດນີ້ບລັອກ ແມ່ນບໍ່ ວ່າເມື່ອກີ້ນີ້ເຮົາປ່ຽນມາເປັນ admin panel ໂອເຄ ແລ້ວໝ່ອງ wrap ນີ້ແຫຼະຈະເປັນໂຕທີ່ພາເຮົາໄປໜ້າຕ່າງໆ. ໃຫ້ທຸກຄົນເປີດປີກກາສອງເທື່ອ ແລະ ພິມຄຳວ່າ route ແລ້ວເປີດຕົວນີ້ ຕາມດ້ວຍ single quote ຕາມດ້ວຍຊື່ route. ເຮົາຢາກໃຫ້ມັນໄປໃສ? ເຮົາຢາກໃຫ້ມັນໄປໜ້າ admin ນີ້ ເຮົາກໍເອົາຕົວ admin ນີ້ມາໃສ່ ຊື່ຂອງມັນ ເອົາຊື່ຂອງມັນ ເອົາບ່ອນ name ນີ້ເດີ ບໍ່ເອົາໝ່ອງອື່ນໃດ ເອົາ name ນີ້ແຫຼະມາໃສ່. Admin ຊື່ວ່າ admin ເນາະ. Control save ບາດນີ້ເຮົາມາ refresh ເບິ່ງ refresh ເບິ່ງ ເຂົ້າມາໜ້າ home ກ່ອນເນາະ ເຂົ້າມາໜ້າ home ກ່ອນ. ບໍ່ມີ admin ກ່ອນເນາະ ເດ້ ມັນຈະມາ admin panel ເນາະ. ໃຫ້ເຮົາກົດເບິ່ງວ່ານີ້ມັນຊິໄປບໍ່. ເດ້ ມັນກໍ /admin ໃຫ້ເຮົາເອງເລີຍ ມັນຈະຮູ້ເນາະ. ອັນ home ນີ້ເຮົາກົດມາໜ້າ home ຄືບໍ່ມາໜ້າ home? ເບິ່ງກ່ອນ. ອໍ ຍັງບໍ່ໄດ້ໃສ່ຫຍັງ ໃສ່ slash ໃຫ້ມັນເດີ slash ນະ ຈັ່ງຊີ້ຊື່. ສັງເກດເຫັນບໍ່ slash ຕົວນີ້ກໍ slash ເດ້ ມັນກໍເລີຍໄປໜ້າ home. ເອົາມາ refresh ເບິ່ງຖ້າບໍ່ເຊື່ອ ຄືປັບ ນີ້ ຈະມາໜ້າ home ກົດໜ້ານີ້ເດ້ ຈະໄປໜ້າ admin ເນາະ. ໂອເຄ ເຮົາຈະດຶງຂໍ້ມູນມາໃສ່ຢູ່ນີ້ ແຕ່ເຮົາບໍ່ມີຂໍ້ມູນ ເຮົາຈະມາສ້າງປຸ່ມໃຫ້ມັນປຸ່ມໜຶ່ງຢູ່ແຖວນີ້ເນາະ ຢູ່ຂ້າງໆນີ້ ບອກວ່າເພີ່ມຂໍ້ມູນກໍໄດ້ເນາະ. ມາທີ່ໄຟລ໌ admin ຢູ່ໃກ້ໆຕົວນີ້ເນາະ. ດຽວຂຽນຢູ່ກ້ອງລຸ່ມນີ້ກໍໄດ້ ກ້ອງ title ກ້ອງ title ນີ້ເນາະ. ໃສ່ຄຳວ່າ button ຂຽນຈັ່ງຊີ້ເລີຍກໍໄດ້ ວິທີງ່າຍເດີ ຂຽນ button ແລ້ວກົດ tab ປັບ ຈະມາໃຫ້ເລີຍ. ຫຼື ຖ້າບໍ່ຢາກຂຽນຈັ່ງຊັ້ນ ກໍຂຽນໂໝດດັ້ງເດີມ button ຈັ່ງຊີ້ ແລ້ວກົດ enter ແລ້ວມັນກໍມາເນາະ. ອັນນີ້ມັນເກີນ ໂທດ ຈັ່ງຊີ້ມາກໍໄດ້. ແລ້ວ type ນີ້ຢາກໃສ່ກໍໃສ່ ບໍ່ໃສ່ກໍໄດ້ type button ກໍໄດ້. ໂອເຄ ແລ້ວຊື່ button ວ່າ add post ເນາະ ຢາກໃສ່ຫຍັງກໍໄດ້ ແຕ່ເພີ່ມ post ນະ. ເຮົາມາ refresh ເບິ່ງວ່າມັນມາບໍ່ refresh ເບິ່ງ. ມາອີ່ຫຼີ ມາຢູ່ແຈນີ້ເນາະ ຂີ້ຮ້າຍຂະໜາດ. ຍ້ອນຫຍັງ? ຍ້ອນເຮົາບໍ່ທັນໄດ້ແຕ່ງເນາະ. ລອງເຮົາແຕ່ງກັນເບິ່ງດູ. ຈະໃສ່ class button ເດີ ເພາະວ່າອັນນີ້ໄດ້ແຕ່ງໄວ້ລະ class button ບໍ່ຕ້ອງງົງເດີ ຂຽນໄປໂລດ. Save ເບິ່ງ. ມາລະ ມາລະ ເລີ່ມເປັນຕາເບິ່ງໜ້ອຍໜຶ່ງລະ. ຕົວນີ້ນີ້ເລີ່ມເປັນຕາເບິ່ງແລ້ວເນາະ. ຖ້າຢາກເອົາມັນມານີ້ໄດ້ບໍ່? ເຮົາໃສ່ class button ໃສ່ div ຕົວໜຶ່ງຄວບໃຫ້ມັນເນາະ ໃສ່ div ຕົວໜຶ່ງ. ເຮົາຢາກອັນນັ້ນ class ຫຍັງ? Add post ເນາະ ໃສ່ຈັ່ງຊີ້ກໍໄດ້. ແລ້ວລົງລຸ່ມນີ້ ເວລາເປີດແລ້ວກໍຕ້ອງປິດພ້ອມເນາະ. ປິດ div class ນີ້ ເຮົາເອົາຕົວນີ້ໄປແຕ່ງຢູ່ CSS ເຮົາເນາະ. CSS ເຮົາຢູ່ໃສ? ຢູ່ public public ແລ້ວ CSS ເນາະ ແລ້ວກໍ style ເນາະ. ເລື່ອນລົງມາລຸ່ມກໍໄດ້ ແຖວລຸ່ມ ຈະຂຽນທີ່ໃສກໍໄດ້ເນາະ ທີ່ຈິງເນາະ. ໂອເຄ ຂຽນຢູ່ລຸ່ມນີ້ກໍໄດ້. ຊື່ໄຟລ໌ວ່າຈັ່ງໃດ? ເມື່ອກີ້ນີ້ເຮົາສ້າງຫຍັງ? Copy ໄປເລີຍເນາະ ດຽວພິມຜິດ. Add post ວ່າຊັ້ນເດ. ໜ້າຈ້ຳ ວາງ. ເຮົາຈະມາແຕ່ງມັນ ເຮົາຢາກເຮັດໃຫ້ຫຍັງ? ຢາກໃຫ້ປຸ່ມຕົວນີ້ນີ້ມາຢູ່ທາງກາງເນາະ. ລອງເບິ່ງ ວິທີມາຢູ່ທາງກາງຄືໃສ່ text align ເນາະ center. ລອງເບິ່ງວ່າມາບໍ່? ຖ້າບໍ່ມາກໍຕ້ອງແປງແບບໃໝ່. ບໍ່ມາເທື່ອເນາະ. ລອງໃສ່ margin ໃຫ້ມັນເບິ່ງ margin left auto margin right auto. ຍັງບໍ່ມາເນາະ ສະແດງວ່າມັນມີບັນຫານຳອັນໃດໜຶ່ງ. ເຮົາມາກົດເບິ່ງກໍໄດ້ ລອງ inspect ເບິ່ງ ວິທີການ debug ເດີ. ສົມມຸດຍັງບໍ່ມາ ຕົວນີ້ນີ້ເນາະ ເປັນປຸ່ມ ເຮົາລອງຂຽນຢູ່ບ່ອນນີ້ກໍໄດ້ ໝ່ອງ element.style ນີ້. ສົມມຸດວ່າ text align center ເບິ່ງ. ບໍ່ມາເນາະ ສະແດງວ່າມັນຕຳກັບຈຸນີ້ ຈຸດໃດຈຸດໜຶ່ງຢູ່ນີ້ ມັນບໍ່ມາ. ສະແດງວ່າເຮົາຈະໄປເຮັດຈັ່ງໃດ? ລອງປ່ຽນຕົວໃໝ່ເບິ່ງ display ຍັງບໍ່ມາເນາະ ຕົວນີ້ຢູ່ນີ້. ຖ້າເຮົາໃຊ້ເຟຣມເວີກແລ້ວມັນຈະງ່າຍເນາະ ບໍ່ເປັນຫຍັງ. ດຽວເດີ ຕົວນີ້ຍັງບໍ່ມາ. ຕົວຄລາສຢູ່ໃສ ມາບໍ່? ສັງເກດເດີ ຕິກໃສ່ປັບ div ເມື່ອກີ້ ຕົວນີ້ລົບຖິ້ມກ່ອນເນາະ. ເຮົາໃສ່ div ໃຫ້ມັນເມື່ອກີ້ນີ້. Div ເຮົາຄືບໍ່ມາເນາະ. ດຽວເບິ່ງເດີ ຣີເຟຣຊໃໝ່ແປັບ. ນີ້ ເຮົາໃສ່ div ໃຫ້ມັນເມື່ອກີ້ນີ້. ເຊບແລ້ວຫວາ? ຍັງບໍ່ໄດ້ເຊບເນາະ ສົມພໍ. ດຽວມັນມາລະ ຂໍໂທດ ລືມເຊບເນາະເມື່ອກີ້ເນາະ. ທີ່ຈິງມັນຄວນຈະມາ. ເມື່ອກີ້ນີ້ເຮົາລືມເຊບຕົວນີ້ ເຮົາໃສ່ຄລາສໃຫ້ມັນ ເຮົາລືມເຊບ ເຊບໄວ້ເດີ ກັນລືມ ກັນລືມ. ສະໄຕລ໌ເຮົາກໍມາແລ້ວເນາະ ຕົວນີ້ ຂຽນໃສ່ຕົວນີ້ ເຊບແດ່. ບັດນີ້ ວິທີການເມື່ອກີ້ນີ້ຄືເຮົາອິນສະເປັກເບິ່ງເນາະ ເຮົາຢາກຮູ້ວ່າມັນມາ ຄືເຮົາກັນລືມເມື່ອກີ້ນີ້ ເຮົາບໍ່ເຫັນ div ຕົວນີ້ຊ້ຳເມື່ອກີ້ນີ້ ບໍ່ເຫັນ div ສະແດງວ່າເຮົາຄືຊິບໍ່ໄດ້ເຊບມັນລະ ບາງຊົງມັນຄືຊິບໍ່ມານະ. ບັນຫາຂີ້ລືມ. ໂອເຄ ຖ້າບໍ່ລືມແລ້ວກໍບໍ່ເປັນຫຍັງ. ເຮົາໄດ້ປຸ່ມນີ້ມາລະ ເຮົາກົດປຸ່ມນີ້ແລ້ວເຮົາຊິເຮັດຈັ່ງໃດ? ຖ້າເຮົາກົດປຸ່ມນີ້ປັບ ແລ້ວກໍໃຫ້ມັນນຳເຮົາໄປໜ້າແອັດຂໍ້ມູນເນາະ. ເຮົາມາດີໄຊໜ້າແອັດຂໍ້ມູນໄວ້ກ່ອນຕອນທຳອິດນະ. ເຂົ້າມາໃນນີ້ ແລ້ວເຂົ້າມາທີ່ ເຮົາປິດຖິ້ມເດີ ໄຟລ໌ CSS ເດີ ບໍ່ໄດ້ໃຊ້ລະ. ເຂົ້າມາ common ແລ້ວຈະຂຽນ ແລ້ວຄລິກໃສ່ common ນີ້ເນາະ ຄລິກຂວາໃສ່ new file ແລ້ວເຊບ. ຈະໃສ່ຊື່ວ່າ create ເດີ. ຕົວນີ້ເປັນໄຟລ໌ create ເປັນໄຟລ໌ທີ່ວ່າເຮົາຈະໄດ້ insert ຂໍ້ມູນເຮົາຢູ່ບ່ອນຫັ້ນເນາະ. ເຊບໄປ. ບັດນີ້ໃຫ້ໄປເອົາໄຟລ໌ທີ່ດີໄຊໄວ້ແລ້ວເນາະ ຊື່ວ່າຫຍັງວະ? ເອົາໄວ້ດຽວນີ້ບໍ່? ຊື່ວ່າໄຟລ໌ create. ຍັງບໍ່ໄດ້ເອົາມາຢູ່ໃນນີ້ເນາະ. ຕົວນີ້ສົງໄສເປັນໄຟລ໌ເກົ່າ ບໍ່ເປັນຫຍັງ. ດຽວຊິເອົາລິງ ຊິເອົາໄຟລ໌ສົມບູນໃຫ້ເດີ. ຕົວນີ້ນີ້ອາດຈະບໍ່ເຫັນຢູ່ໃນຕອນຢູ່ໃນວິດີໂອນີ້ ແຕ່ຢູ່ໃນລິງໃຫ້ໄປດາວໂຫຼດ ອາດຈະມີໄຟລ໌ທີ່ຊື່ວ່າ create ເນາະ. ດຽວໄປກັອບປີ້ມາແປັບໜຶ່ງເດີ. ກັອບປີ້ຢູ່ໂປຣເຈັກເກົ່າ ຮູ້ສຶກວ່າ ແປັບໜຶ່ງເດີ ໂທດຫຼາຍໆ. ອັນນີ້ສ້າງໄວ້ແລ້ວເນາະ ແຕ່ວ່າບໍ່ໄດ້ເອົາເຂົ້າມາຊື່ໆ ຢູ່ຕົວເກົ່ານີ້ແຫຼະເນາະ. ບໍ່ມີຕົວນີ້ ຢູ່ໃນນີ້ ແລ້ວຢູ່ resource view ໜ້າມີໄຟລ໌ create ເນາະ. ດຽວຈະໄປສ້າງໄຟລ໌ນັ້ນໄວ້ເດີ ຈະເປີດຂຶ້ນມານີ້ກ່ອນ ດຽວກັອບປີ້ໄວ້. ໂອເຄ ປິດ. ດຽວຈະເອົາໂຫຼດໄວ້ໃຫ້. ເຮົາກັບມາທີ່ນີ້ເຮົາຄືເກົ່າເນາະ ກັບມາທີ່ htdoc ເຮົາ ແລ້ວກໍມາທີ່ໃສ ໄປຕົວນີ້ເນາະ ທີ່ອັນເຮົາໄດ້ໃຫ້ທຸກຄົນດາວໂຫຼດໄວ້ຫັ້ນເນາະ. ຈະມາສ້າງໄຟລ໌ອີກໄຟລ໌ໜຶ່ງ ແລ້ວຈະອັບໂຫຼດລົງໃຫ້ເດີ ບໍ່ເປັນຫຍັງ ບໍ່ຕ້ອງຕື່ນເຕັ້ນ. create.html ແລ້ວມາ create open with ບໍ່ຕ້ອງເຮັດຕາມເນາະ ຕົວນີ້ເດີ ອັນນີ້ແຄ່ອັນນັ້ນຊື່. ໂອເຄ ສົມມຸດວ່າເຮົາມີໄຟລ໌ create ນີ້ເດີ ຕໍ່ເລີຍເນາະ ຕໍ່ເລີຍ ເມື່ອກີ້ນີ້ຊອກບໍ່ເຫັນ. ເຮົາມີໄຟລ໌ create ນີ້ເນາະ ເຮົາເວົ້າວ່າເມື່ອກີ້ເຮົາມາສ້າງໄຟລ໌ create ແລ້ວ ເຮົາກົດປຸ່ມນີ້ແລ້ວຢາກໃຫ້ມັນໄປຫັ້ນເນາະ. ສະເຕັບແລກຄືເຮົາມາສ້າງໄຟລ໌ create ຢູ່ common ນີ້ .blade.php ເນາະ ແລ້ວໃຫ້ທຸກຄົນໄປໄຟລ໌ທີ່ຕົວເອງດາວໂຫຼດມາຫັ້ນ ໄຟລ໌ທີ່ຕົວເອງດາວໂຫຼດມາຈາກລິງລຸ່ມນີ້ເນາະ ແລ້ວຄລິກຂວາໃສ່ມັນ ຕົວ create ນີ້ ແລ້ວ edit with Sublime Text ເນາະ. ໃຫ້ທຸກຄົນກັອບປີ້ຕົວນີ້ໄປ ກັອບປີ້ໄປແລ້ວໄປຖິ້ມໄວ້ create.blade.php ນີ້ເນາະ ວາງປັບ ປິດຖິ້ມເລີຍຕົວ create ນີ້ ເຮົາບໍ່ໄດ້ໃຊ້ມັນລະ ຕົວນີ້ເຊບໄປ. ໂອເຄ ເຮົາໄດ້ໜ້ານີ້ລະ ໄດ້ໜ້ານີ້ລະ. ບັດນີ້ ໃຫ້ຂຽນໃສ່ເທິງສຸດຄືເກົ່າ ຕາມສະເຕັບເກົ່າເຮົາ add extend ແລ້ວກະ common ແລ້ວກະ main ເນາະ. ຍັງບໍ່ລືມຕິບໍ? ຍັງບໍ່ລືມເນາະ ຫວັງວ່າຄືຊິບໍ່ລືມ. Add section ຕົວນີ້ content ແລ້ວລຸ່ມສຸດ add end section. ໂອເຄ ຈົບ. ແລ້ວບັດນີ້ເຮົາໄປສ້າງ route ຕໍ່ ເຮົາຈັ່ງມາຫາໜ້ານີ້ໄດ້ນະ ໜ້າ create ນີ້. ປົກກະຕິເຮົາກົດນີ້ບໍ່ໄປໄດ໋ ບໍ່ທັນໄດ້ໃສ່ route ບໍ່ທັນມີຫຍັງເດ. ມາສ້າງ route ໃຫ້ມັນກ່ອນ ສະເຕັບແລກ ເປັນສະເຕັບຈັ່ງຊີ້ເດີ ຄືສ້າງໄຟລ໌ ແລ້ວສ້າງ route ແລ້ວໄປຂຽນຟັງຊັນ ແລ້ວເອົາຊື່ route ໃຫ້ໄປໃສ່ ກະຈົບເນາະ. ໂອເຄ ສະເຕັບແລກນີ້ແມ່ນເຮັດ route ກ່ອນ route get ຄືເກົ່າ ສະແລັດຫຍັງນີ້ ສະແລັດ create ເນາະ ຕາມດ້ວຍເວັບ ໂທດ ໂທດ ຜິດ controller add ຫຍັງ ໃສ່ຫຍັງ ໃສ່ create ຊະເນາະ create. ໂອເຄ ຟັງຊັນຊື່ create ເດີ name ກໍຈະໃສ່ create ເນາະ. ໂອເຄ ຢາກໃສ່ຊື່ຈັ່ງໃດກໍໄດ້ເດີ ແລ້ວແຕ່. ເຮົາມີຊື່ create ລະ ຕອນນີ້ເຮົາຕໍ່ໄປແມ່ນໄປສ້າງຟັງຊັນຕາມສະເຕັບຂອງເຮົາ ເຂົ້າມາ app HTTP controller ແລ້ວກໍ web controller ເນາະ. ສຸດຈາກນີ້ມາ public function ເຮົາໃສ່ຟັງຊັນຫຍັງ create ເມື່ອກີ້ນີ້ເນາະ. Return val common dot create ເຂົ້າມາທີ່ໄຟລ໌ common ແລ້ວມາທີ່ໄຟລ໌ create ເນາະ. ໂອເຄ ຫຼັງຈາກນີ້ເຊບໄວ້ເນາະ ຢ່າລືມເຊບ. ແລ້ວບັດນີ້ຈັ່ງໃດຕໍ່? ເອົາຊື່ນີ້ໄປໃສ່ແມ່ນບໍ່? ເອົາຊື່ route ນີ້ໄປໃສ່ ຢູ່ບ່ອນນີ້ແມ່ນບໍ່? ຊື່ນີ້ໄປໃສ່ແມ່ນບໍ່? ກັບປຸ່ມທີ່ເຮົາຈະກົດເດ້. ເຮົາສ້າງແລ້ວ ເຮົາກົດບໍ່ໄປໄດ໋ ແຕ່ວ່າເຮົາສະແລັດໄປບໍ່ຕອນນີ້? ສະແລັດ create ເບິ່ງ. Error admin dot store route admin dot store not defined. ໂອເຄ ມາເບິ່ງ ເຮົາມານີ້ common dot create ອໍ ມີຢູ່ ເຂົ້າມາອັນ create ນີ້ເນາະ ເຮົາໄປລົງໃສ່ action ຕົວນີ້ກ່ອນ ເຮົາລົບຖິ້ມກ່ອນເນາະ ອັນນີ້ເປັນຕົວເກົ່າ ລືມລົບຖິ້ມ ລົບຖິ້ມກ່ອນເດີ ບໍ່ໃສ່ເດີ ໂທດຫຼາຍໆ. ເຊບ ໄປໄຟລ໌ create ເນາະ ລົບຕົວນັ້ນຖິ້ມເມື່ອກີ້ນີ້ ແລ້ວກະລົບຕົວນີ້ເນາະ ສອງຕົວນີ້ເນາະ ລົບສອງຕົວນີ້ຖິ້ມນີ້ ບໍ່ທັນໄດ້ໃສ່ເທື່ອ ມັນຈະເຮັດໃຫ້ error ຖ້າມັນມີຂໍ້ມູນ. ໂອເຄ ບໍ່ມີແລ້ວເນາະ ມາ refresh ໃໝ່. ມາລະ ມາໜ້າ insert ລະ ໃຫ້ທຸກຄົນ ສະແລັດ create ກ່ອນເນາະ. ເຮົາສ້າງ route ສ້າງຟັງຊັນໃຫ້ມັນ return ອັນນີ້ເດ້ ມັນຈະມີ title ບໍ່ ໃສ່ຮູບ ເລືອກຮູບ ແລ້ວກະເປັນ text ເນາະ ເປັນຂໍ້ມູນ ແລ້ວກະເຊບເນາະ. ກ່ອນເຮົາຈະເຂົ້າມາໜ້ານີ້ໄດ້ ເຮົາຢາກກົດປຸ່ມແມ່ນບໍ່? ເຮົາເວົ້າເມື່ອກີ້ຢາກກົດປຸ່ມນີ້ແລ້ວໃຫ້ມັນໄປແມ່ນບໍ່? ເຮົາເອົາມາໃສ່ປຸ່ມນີ້ບາດນີ້. ປຸ່ມນີ້ຢູ່ໃສ? ປຸ່ມນີ້ຢູ່ໄຟລ໌ໃດ? ຢູ່ admin ຕາແມ່ນບໍ່? ຢູ່ admin ເບິ່ງ admin ເຮົາໃສ່ປຸ່ມຢູ່ໃສ? ໃສ່ປຸ່ມຢູ່ນີ້ ຢູ່ລຸ່ມນີ້ເນາະ ຕົວນີ້ເນາະ. ບາດນີ້ເຮົາຢາກໃສ່ on click ກໍໄດ້ເນາະ ແຕ່ວ່າຕົວນີ້ນີ້ໃສ່ລິງຈະງ່າຍກວ່າເດີ. ປ່ຽນປຸ່ມນີ້ໃຫ້ເປັນຕົວນີ້ເປັນ A ນີ້ ແລ້ວໃຫ້ໃສ່ ref ຕົວນີ້ຈະເປັນຕົວໃສ່ລິງເນາະ. Ref ຕົວນີ້ໃຫ້ເປີດປີກກາສອງເທື່ອ ແລ້ວຕາມດ້ວຍ route ນີ້ ແລ້ວກໍ route create ຕອນເມື່ອກີ້ນີ້. ໂອເຄ route create ເຊບໄປ. ເປັນຫຍັງອັນນີ້ຄືໃສ່ອັນນີ້ແລ້ວມັນຊິອອກມາປຸ່ມຄືກັນຫວາ? ອອກປຸ່ມ ເຮົາບອກວ່າ type button ແລ້ວ class button ເນາະ ມັນຈະດຶງເອົາສະໄຕລ໌ຕົວນີ້ມາໃສ່. ມາ refresh ເບິ່ງ ເດ້ ຄືກັນເນາະ. ແລ້ວກົດໄປເບິ່ງບາດນີ້ ກົດປັບ ເດ້ ມັນກໍຈະນຳເຮົາມາໜ້ານີ້ເນາະ. ດຽວແປັບໜຶ່ງມາ ມາຕໍ່ເນາະ ເມື່ອກີ້ນີ້ໄປຫ້ອງນ້ຳໜ້ອຍໜຶ່ງ. ໂອເຄ ຫຼັງຈາກເຮົາກົດປຸ່ມເມື່ອກີ້ນີ້ເນາະ ກົດປຸ່ມນີ້ແລ້ວໃຫ້ມັນມາໜ້ານີ້ປັບ ເຮົາຈະມາຂຽນໂຄດໃສ່ຕົວນີ້ແຫຼະ ວ່າເຮົາ insert ໄປແລ້ວ ໃຫ້ມັນໄປຢູ່ໃສ ໄປຫຍັງຕ່າງໆເນາະ. ໂອເຄ ມາຮອດນີ້ແລ້ວ ເຮັດຫຍັງຕໍ່? ມາທີ່ສ້າງຖານຂໍ້ມູນກ່ອນເນາະ. ຕໍ່ໄປແມ່ນເຮົາຈະໄປສ້າງຖານຂໍ້ມູນເຮົາ. ໂອເຄ ມີແຕ່ໜ້ານີ້ເນາະ ອະທິບາຍຄືນເນາະ ຄືເຮົາພິມໄຕໂຕ້ເຮົາໃສ່ແລ້ວ ຫຍັງຕ່າງນານາ ແລ້ວກົດຮູບໃສ່ ແລ້ວໃສ່ເຕັກ ເຮົາກົດເຊບໄປແລ້ວ ມັນຈະໄປຢູ່ຖານຂໍ້ມູນເນາະ. ອັນນີ້ເຮົາເຮັດວຽກບໍ່? ເຮັດວຽກຄືນ ກົດມາໜ້ານີ້ ມາໜ້ານີ້ລະ ອັນນີ້ຍັງຂີ້ລ້າຍຢູ່ ແຕ່ບໍ່ເປັນຫຍັງ ບໍ່ທັນມີຂໍ້ມູນເນາະ. ກົດໄປນີ້ ມານີ້ ປົກກະຕິຈະເຂົ້າມາໜ້າແອດມິນໄດ້ ຕ້ອງໄດ້ລັອກອິນກ່ອນເນາະ ແຕ່ວ່າອັນນີ້ເຮົາບໍ່ໄດ້ເຮັດເທື່ອລັອກອິນ ດຽວຈະສັບສົນໄປກວ່ານີ້. ເຮົາຈະມາສອນວິທີອິນເສີດຂໍ້ມູນຕ່າງໆກ່ອນ. ຄິດວ່າວິດີໂອໂຕນີ້ໜ້າຈະຢຸດເທົ່ານີ້ກ່ອນ ເລີ່ມຍາວລະ. ດຽວວິດີໂອຕໍ່ໄປເຮົາຈະມາສ້າງຖານຂໍ້ມູນເນາະ ສ້າງຖານຂໍ້ມູນຢູ່ນີ້ ຢູ່ດາຕາເບສເຮົານີ້ ຢູ່ນີ້ເນາະ ໄມເກຣຊັນນີ້ ແລ້ວເຮົາຈະໄມເກຣດມັນລົງໄປ. ສ່ວນວິດີໂອນີ້ຄິດວ່າຍາວພໍແລ້ວເນາະ ສ່ຳນີ້ເຮົາຈະຢຸດກ່ອນ ແລ້ວຖ້າຕິດຕາມວິດີໂອຕໍ່ໄປ ເຮົາຈະມາຂຽນຄຳສັ່ງອິນເສີດຂໍ້ມູນເຂົ້າໄປໃນຖານຂໍ້ມູນເນາະ ວ່າມັນຂຽນຈັ່ງໃດເນາະ. ແລ້ວວິດີໂອຕໍ່ໆໄປກໍໜ້າຈະແມ່ນດຶງຂໍ້ມູນຫຍັງຕ່າງໆມາໃຊ້ເນາະ. ໂອເຄ ແລ້ວພົບກັນວິດີໂອຕໍ່ໄປເນາະ.